ທຳນຽມເທົ່າໃດເຮັດພາສປອດ? 10 ກີບ 15 ກີບ. ນັ່ງຖ້າເອົາກັບໝ່ອງ ເຮັດພາສປອດກໍບໍ່ໄດ້ແມ່ນຖ້າມື້ນັ້ນມື້ນີ້ ຖ້າເອົາກັບໝ່ອງ. ຂະໜາດວ່າສະໄໝປີ 1960 ໄດ໋ນະ ແຕ່ນັ່ງຖ້າເອົາຢູ່ຫັ້ນໂລດ. ບໍ່ຕ້ອງໄປຖ້າເປັນມື້ເປັນເດືອນ ຖ່າຍຮູບໄປສອງໃບ ໄປນັ່ງຖ້າເອົາຢູ່ຫັ້ນ ເຮັດກັບໝ່ອງ ເຮັດຕໍ່ໜ້າເຈົ້າຫັ້ນໂລດ. ເຫັນບໍ່ລະ? ແມ່ນໃຜວ່າຂາຍຫອຍບໍ່ເສຍພາສີ? ປະຢູນ ໄປເບິ່ງໂລດ ພວກຕິດນຳເບີຢູ່ໃນຫ້ອງແອຫັ້ນນະ ແມ່ນແມ່ຈ້າງທີ່ວ່າຖືກຂຽນນຳເບີຫ້ອຍຄໍເບິດແຫຼະ ແມ່ນກະຫຼີ່ທີ່ເສຍພາສີເບິດ. ມັນເອົາເບິດ ມັນຂາຍຄົນ ມັນບໍ່ແມ່ນນັ້ນນະ ມັນຂາຍຄົນ ບໍ່ແມ່ນເສຍພາສີໄດ້ ຂາຍຄົນ. ນີ້ເປັນຄວາມຈິງ. ແລະພວກປິ້ມຕ່າງໆຫັ້ນນະ ເຂົາຮ້ອງວ່າພວກແມງດານະ ຕາມໂຮງແຮມຕ່າງໆ ມັນຄຸມເບິດ ເປັນຂອງລັດຂອງຫຼວງເບິດໃດ໋. ຕຳຫຼວດໄດ້ເປັນຜູ້ຫາກິນນຳນະ. ພວກໄອ້ລາວເຖົ້າເມືອແຕ່ເມືອງລາວນີ້ ມັນຈັດຜູ້ສາວນ້ອຍມາລັບນີ້ ກໍຕາຍເລີຍພວກນີ້ນະ. ຈະເປັນໂລກເອດເປັນຫຍັງກໍບໍ່ຈັກແຫຼະ. ກັບມາແລ້ວຕາຍກໍມີ ກັບມາແລ້ວມີບັນຫາກໍມີ. ຕິດເອດເປັນທຶກເປັນນອງພີ່ນ້ອງ ເອົາມາຕິດລູກຕິດເມຍໃນອາເມລິກາອີກ. ນີ້ ພວກເຈົ້າກໍໄລ່ເບິ່ງດູ ວ່າຄວາມຈິງອັນນີ້ມັນເປັນແນວໃດຫັ້ນນະ. ໃຫ້ໄລ່ເບິ່ງ ປະເທດລາວມັນທຸກກວ່າເກົ່າແມ່ນບໍ່? ມັນທຸກກວ່າເກົ່າ. ຮັ່ງມີແຕ່ພວກຂາຍບ້ານຂາຍເມືອງ, ຮັ່ງມີແຕ່ພວກມີອຳນາດກອບໂກຍໂກງກິນ, ອວດລົດ ອວດລາງ ອວດບ້ານ ອວດຊ່ອງ ອວດຮັ່ງ ອວດມີ ອວດເປັນເຈົ້າເປັນນາຍ, ບໍ່ໄດ້ຫຼຽວເບິ່ງຫົວປະຊາຊົນເລີຍ. ແມ່ນບໍ່? ປະເທດໄທທຸກວັນນີ້ ຕັ້ງແຕ່ແລກເກີດເຖິງວັນໄວຊະລາ ມີສະຫວັດດີການດ້ານສາທາລະນະສຸກທຸກຄົນ ແລະ ສະຫວັດດີການດ້ານການຮັກສາພະຍາບານຟຣີໂດຍ 30 ບາດ ຮັກສາທຸກໂລກ. ແມ່ນ ປະເທດໄທແມ່ນອັນນັ້ນ. ຕັ້ງແຕ່ກ່ອນຄົນໄທໄປຮັກສາຢູ່ມະໂຫສົດຢູ່ວຽງຈັນ, ຄົນໄທໜອງຄາຍໃດ໋ ເຂົາໄປໂຮງໝໍຢູ່ລາວພຸ້ນໃດ໋. ຈາກຂອນແກ່ນກໍຍັງໄປ, ຈາກອຸດອນກໍຍັງໄປ, ໄປຢູ່ມະໂຫສົດ, ໄປຢູ່ໂຮງໝໍໂອບີ ເຂົາໄປກວດ, ເຂົາຂ້າມໄປ. ດຽວນີ້ຄົນລາວຕ້ອງໄປເມືອງໄທ. ເປັນຫຍັງ? ແມ້ແຕ່ບັກຈຸມມາລີ ບັກຜູ້ໃດກໍຕາມ ເອົາໄປສິງກະໂປ ໄປຂອນແກ່ນ ອຸດອນເບິດ. ພວກເຈົ້ານາຍທັງຫຼາຍມັນບໍ່ເຊື່ອກັນເອງໃນລາວ, ມັນເອົາຂ້າມໄທໃດ໋. ມັນຊິຕາຍ ມັນເອົາໄປໄທພຸ້ນໃດ໋ ພີ່ນ້ອງ. ວັນນີ້ຜົມຟັງຄລິບລາວວ່າທາງຫຼວງລາວຕ້ອງເສຍຄ່າຜ່ານດ່ານອີກ ເພາະໃຫ້ຕ່າງຊາດສຳປະທານ. ປະຊາຊົນລາວເດືອດຮ້ອນເລື່ອງສັນຈອນແນ່ໆ. ແນ່ນອນແລ້ວ ກໍບໍ່ເປັນໂຕເອງ. ຂາຍໄມ້ ຂາຍບໍ່ແຮ່ຕັ້ງຫຼວງຫຼາຍໄພມາກ, ບໍ່ມີເງິນ, ບໍ່ມີເງິນສ້າງທາງ. ຂາຍຈົນເບິດຈົນກ້ຽງ, ຂາຍຈົນຫຼອດ. ຂົນໄປນີ້ ໂອ້ຍ ຂົນໄມ້ໄປ ຂາຍໄມ້ຂາຍຕອກ, ຂາຍທຸກສິ່ງທຸກຢ່າງ, ຂາຍກິນ. ພວກນີ້ເປັນພວກຂາຍຊາດແທ້ໆ. ບັກທອງລຸນນີ້ນະ ມັນຂາຍຊາດກັບບັກສອນໄຊນີ້ນະ. ພວກນາມສະກຸນບັກໄກສອນ ບັກສອນໄຊໝູ່ນີ້ແຫຼະ. ສາທຸເດີ ຂໍໃຫ້ມັນຈຸ ລົ້ມມັນຈົມ, ຂໍໃຫ້ມັນທຸກມັນຍາກ. ເຈັດຊົ່ວໂຄດພວກນີ້ ໃຫ້ມັນເປັນເວນເປັນກຳ. ຂ້າພະເຈົ້າຈະສາບແຊ່ງມັນເດີ. ຜູ້ໃດກິນບ້ານກິນເມືອງ ໃຫ້ມັນຕາຍບໍ່ໄດ້ຜຸດໄດ້ເກີດ, ໃຫ້ມັນນອນບໍ່ຫຼັບ, ໃຫ້ມັນກິນບໍ່ເປັນ, ໃຫ້ມັນເດືອດຮ້ອນ, ມັນອອກຮ້ອນອອກລົນ ພີ່ນ້ອງ. ຂ້າພະເຈົ້າເອົາຂອງຂວັນໃຫ້ມັນ. ຂາຍກິນໝົດກ້ຽງແມ່ນບໍ່ລະ? ໃນເມື່ອກ່ອນນີ້ ຂ້າພະເຈົ້າຈະເວົ້າຕາມຄວາມຈິງ. ຄົນພີ່ນ້ອງຂ້າພະເຈົ້າຢູ່ຂອນແກ່ນ ອຸດອນ ແລະກະອຸບົນ ມາເຮັດວຽກຢູ່ລາວພີ່ນ້ອງ ເພາະເມືອງລາວນັ້ນຊີວິດດີກວ່າ ເງິນດີກວ່າ ແລະກະຄົນລາວນັ້ນບໍ່ໄດ້ໄປຈີ້ຈໍ້ວ່າເຈົ້າເປັນຄົນໄທຄົນລາວ. ມີຫຼາຍຄົນມາຢູ່ເຊໂນ. ຂ້າພະເຈົ້າຈຳໄດ້ຢູ່ ທາງແບ່ງທ່າແຂກ ມີສາມສີ່ຄອບຄົວມາຢູ່ຫັ້ນ. ປ້າມົນກັບລຸງອີ່ສັງ ນັ້ນ ເມຍລາວລະ ລູກສາວລາວລະເປັນນ້າໃພ້ຂອງຂ້າພະເຈົ້ານີ້ນະ ບ້ານນ້າໃພ້ລັດນີ້. ມາແຕ່ໃສ? ມາແຕ່ອຸດອນພຸ້ນ. ລາວມາສອງຜົວເມຍໃດ໋. ມາແລ້ວກໍມາຈອງເອົາທີ່ດິນຢູ່ໃສ? ທາງແບ່ງເຊໂນຫັ້ນ. ພໍ່ບັກລຽບ ນັ້ນແຫຼະ ທາງແບ່ງເຊໂນນັ້ນ ບ່ອນທາງອັນມັນມາແຍກກັນຫັ້ນນະ ຢູ່ຫັ້ນແຫຼະ ລາວມາຢູ່ຫັ້ນແຫຼະ. ນາໄດ້ທົ່ງໜຶ່ງບັກໃຫຍ່ ຕາໂຄກໃດ໋ ດິນກໍຕອນໜຶ່ງ ເຮືອນກໍພື້ນແປ້ນ ຝາແປ້ນ ເຮືອນຕັ້ງເສົາສູງ ພື້ນຝາໄມ້ແຄນພຸ້ນໃດ໋ ຫຼັງບັກໃຫຍ່. ເຂົາເຈົ້າມາແຕ່ພຸ້ນ ແຕ່ອຸດອນພຸ້ນ ມາຈັບຈອງເອົາທີ່ດິນນັ້ນ. ແຕ່ຄົນລາວໄປທ້ວງບໍ ໄປນັ້ນບໍ? ບໍ່. ຜູ້ໃດມາຢູ່ລະ ແປວ່າເປັນລາວນະ ເວົ້າພາສາລາວໄດ້ເປັນລາວໂລດ. ຊິແມ່ນເວົ້າອີສານກໍເປັນລາວໂລດນະ. ສະໄໝແຕ່ກ່ອນເດ້. ຢູ່ກ່ອນຫຼືຫຼັງການປ່ຽນແປງການປົກຄອງລຸງ? ອັນນີ້ບໍ່ແມ່ນປ່ຽນແປງການປົກຄອງ ແມ່ນລະບອບຜະເດັດການ ລະບອບຜະເດັດການ. ແຕ່ກ່ອນເຂົາເຈົ້າບໍ່ໄດ້ມາຈີ້ຈໍ້ວ່າ ເຈົ້າມາແຕ່ໃສ ເຈົ້າມາແຕ່ບ້ານໃດ ເຂົາບໍ່ໄດ້ເຮັດແນວນັ້ນ. ເຂົາບໍ່ໄດ້ໃຫ້ຢ້ານໃຫ້ກົວເດ້. ຢູ່ໃນທ່າແຂກແຮງຫຼາຍແມ່ນບໍ່ ມາຢູ່ນະ? ມາແຕ່ພຸ້ນແຫຼະ ມາແຕ່ເມືອງໄທພຸ້ນແຫຼະ. ຖາມໂລດ ຄັນຂ້າພະເຈົ້າເວົ້າເປັນນະ ຄັນຂ້າພະເຈົ້າເວົ້າເປັນ ພີ່ນ້ອງບໍ່ເຊື່ອນະ. ເປັນຫຍັງເຂົາເຈົ້າໄປຢູ່ພຸ້ນ? ອ້າວ ກໍມັນສະບາຍ ລາວກັບລາວເວົ້າກັນ ເວົ້າພາສາລາວລະ. ເຈົ້າມາແຕ່ໃສລຸງ? ມາແຕ່ອຸດອນ ມາແຕ່ໜອງຄາຍ ມາແຕ່ໃສ? ມາແຕ່ຂອນແກ່ນ. ເຈົ້າມາຫາໃຜ? ໂອ້ຍ ມາຫາພີ່ຫານ້ອງນີ້ ມາຢາມກັນນີ້ແຫຼະ ມາຫາສ່ຽວນີ້ແຫຼະ. ນານໄປນານໄປ ໂອ້ຍ ບໍ່ເມືອດອກເອີຍ ກໍຢູ່ບ້ານສ່ຽວນີ້ແຫຼະ. ສ່ຽວກໍພາໄປຫາດິນຫາດອນ ຫາໄຮ່ຫານາຢູ່ເນາະ. ເຮັດການໄປເຮັດການມາກໍ ໂອ້ຍ ຊື້ດິນບ່ອນນີ້ແຫຼະ ຊື້ບ້ານບ່ອນນີ້ແຫຼະ ປຸກຢູ່ນີ້ແຫຼະ. ກໍໄປແຈ້ງນາຍບ້ານ ໄດ້ບັດໄດ້ເບີ ໄດ້ເລກບ້ານ ວ່າຊັ້ນໄປ ເລກປະຊາກອນ ແລ້ວກໍຢູ່. ບໍ່ຈຳເປັນຕ້ອງມີພາສປອດ ບໍ່ຈຳເປັນຕ້ອງມີໜັງສືອີ່ຫຍັງ. ຄົນລາວແຕ່ກ່ອນ ໜັງສືໃບດຽວກໍເປັນຊາດລາວໄດ້. ນາຍບ້ານຮັບຮອງລະເປັນຊາດລາວໂລດນະພີ່ນ້ອງ. ຂະໜາດແກຫົວຂອດມາຢູ່ກໍຍັງໄດ້ເປັນຊາດລາວ. ເຫັນບໍ່ລະ? ໃຊ່ ປູ່ຜົມຍັງໄປແບກຂ້າວສານຂຶ້ນເຄື່ອງບິນໃນສະໜາມບິນວັດໄຕທີ່ລາວ ເພາະຄ່າແຮງສູງ. ກໍຄິດເອົາຫັ້ນແຫຼະ ເງິນ 10,000 ກີບນະ ເງິນເດືອນພໍ່ຂ້າພະເຈົ້າ 60,000 ລ້ຽງຄອບຄົວກຸ້ມ ບໍ່ຮັ່ງບໍ່ມີແຕ່ກຸ້ມ. ຄັນຢາກໄດ້ນັ້ນໄດ້ນີ້ກໍແມ່ລົງໄປຂາຍຂອງຕະຫຼາດໄດ້ ກໍກຸ້ມລະ. ໄປລົງຕະຫຼາດກົກໂພຂາຍນັ້ນຂາຍນີ້ລາວກໍໄດ້. ເຫັນບໍ່? ພໍ່ໄດ້ເຮັດການໄດ້ເດືອນ 60,000 ພໍ່ເປັນນາຍທະຫານເດ້. ຄັນທະຫານທຳມະດາໄດ້ 20,000 ເງິນເດືອນທະຫານລາວນີ້ກໍໝື່ນປາຍ ເຫັນບໍ່? ແຕ່ວ່າຄຳບາດໜຶ່ງຫັ້ນນະ ໄປເບິ່ງໂລດ 1974 72 1970 72 ໃນຄລິບໃນທີວີທີ່ມັນເວົ້າ ບອກວ່າຄຳບາດໜຶ່ງເທົ່າໃດຫັ້ນນະ ສະຫຼຶງໜຶ່ງເທົ່າໃດ ສະຫຼຶງໜຶ່ງ 2,500 ເຫັນບໍ່? 4 ສະຫຼຶງເປັນບາດແມ່ນບໍ່ພີ່ນ້ອງ? ແມ່ນບໍ່? ບາດໜຶ່ງມັນຕ້ອງມີ 4 ສະຫຼຶງແມ່ນບໍ່? ເຫັນບໍ່? ສະແດງວ່າບາດໜຶ່ງ 10,000 ກີບ 10,000 ກີບເດ້ ບໍ່ຮອດຊ້ຳນະ. ອາດຈະໜ້ອຍກວ່າຫັ້ນຊ້ຳບາງຄັ້ງ 8-9,000 ຊື່ໆ ຄຳໃດ໋. ແລະປະຊາຊົນລາວນີ້ ຜູ້ໃດກໍມີຄຳໃສ່ຄໍເບິດ. ສາຍຄໍເສັ້ນເຮົານິ້ວມືນີ້ກໍມີ ຄົນລາວໃດ໋. ວ່າເຂົາທຸກຍາກບໍ່? ຂ້າພະເຈົ້າວ່າເຂົາບໍ່ໄດ້ທຸກຍາກ. ບ້ານຂ້າພະເຈົ້ານີ້ນະ ເຮັດເຮືອນນີ້ ຂ້າພະເຈົ້າເວົ້າຫຼາຍໆຄັ້ງຫຼາຍຫົນ. ເສົາໄມ້ຈິກໜ້າ 25 ນີ້ນະ ໜ້າ 20 ໜ້າ 25 ທັງລຸ່ມມັນນີ້ 25 ທັງເທິງມັນ 20 ມັນນ້ອຍຂຶ້ນເມືອເທິງເດ້ ເສົາມັນນະ ເສົາໄມ້ຈິກເດ້ 24 ຕົ້ນ. ເຮືອນຂ້າພະເຈົ້ານີ້ ຂ້າພະເຈົ້າປຸກດ້ວຍມືເອງນີ້ແຫຼະ ກັບພີ່ປ້ານ້າອານ້າເຂີຍສາມກັນ ລວມກັນ ພື້ນແປ້ນ ຝາແປ້ນ ມຸງສັງກະສີ 24 ຕົ້ນເສົາຫັ້ນນະ ເຮືອນເສົາຕັ້ງ ກໍ່ຊີເມັນແລ້ວເອົາເສົາໄປຕັ້ງໃສ່ ກໍເປັນຕາງຶດເດ້ ສະໄໝກ່ອນນະ ຕັ້ງເສົາບໍ່ໄດ້ ຕັ້ງເສົາໃສ່ບໍ່ໄດ້ເຮັດຫຍັງນະ ຕັ້ງໃສ່ຊື່ໆນີ້ນະ ເປັນຕາຢ້ານລົມມາມັນຊິໂຕນລົງ. ເຂົາເຈົ້າຕັ້ງເອົາຊື່ໆເດ້ເສົາມັນ ຂ້າພະເຈົ້າກໍງຶດເດ້. ເທົ່າໃດ? ຊື້ແປ້ນມາເຮັດເຮືອນຫັ້ນນະ ຝາມັນຊື້ມາ 30 ພັນ ພື້ນມັນຊື້ 20 ພັນ ພື້ນມັນເດ້ ເປັນ 50 ພັນເທົ່ານັ້ນ. ຄຳ 1 ສະຫຼຶງ 1200 ບາດ. ໂອ້ 1200 ບາດ ແພງໄດ໋ຄາວນັ້ນ ຖືວ່າແພງໄດ໋. ເຫັນບໍ່ລະ? ເພາະວ່າຄົນຊິໄດ້ 1200 ບາດ ບໍ່ແມ່ນທຳມະດາ ຄາວນັ້ນກໍໄດ້. ບໍ່ທຳມະດາຄາວນັ້ນແມ່ນບໍ່? ດັ່ງນັ້ນ ຊີວິດຄ່າຄອງຊີບຂອງຄົນນັ້ນ ຊາວລາວຈັ່ງບໍ່ໄດ້ໂຕນໜີໄປເມືອງໄທ. ບໍ່ເຫັນຜູ້ໃດໜີໄປເມືອງໄທ. ບໍ່ເຫັນອົບພະຍົບຄົນໃດທີ່ຢາກໜີໃນຄາວນັ້ນ. ມີແຕ່ຄົນໄທຢາກມາຢູ່ຄົນອີສານນີ້ນະ ເພາະວ່າມັນສະບາຍ. ເຖິງແມ່ນສຽງປືນຈະແຕກຕຶ້ມຕັ້ມຕຶ້ມຕັ້ມຢູ່ຊາຍແດນພຸ້ນ ຢູ່ເໜືອພຸ້ນນະ ຢູ່ທາງໂຮຈິມິນພຸ້ນນະ ເຂົາກໍບໍ່ຢ້ານ ຄົນໄທເຂົາ ເຂົາກໍໄດ້ຍິນສຽງປືນແຕກ. ບາດລະ 70,000 ເຫັນບໍ່ລະ? ດັ່ງນັ້ນພີ່ນ້ອງໄລ່ເບິ່ງເດີ ໄລ່ເອົາຄ່າຄອງຊີບ ຄ່າຊີວິດ. ຂ້າພະເຈົ້າມາເວົ້າໃຫ້ພວກທ່ານວ່າ ລາວສະໄໝກ່ອນນີ້ ຄອບຄົວຂ້າພະເຈົ້ານີ້ມີຜູ້ຊາຍຊະກັນນີ້ ອາຍຸ 14 15 ເຂົາຮ້ອງວ່າ adolescent ເນາະ ບ້ານນີ້ເນາະ ໄວລຸ້ນ ວ່າຊະໄປ ໄວລຸ້ນ 15 ປີນີ້ນະ. ຂ້າພະເຈົ້ານີ້ 16 ນ້ອງກໍ 15 14 ລູກນ້າສາວນັ້ນ ຢູ່ນຳກັນຊາຍສາມຄົນ ໄຖນາເປັນເບິດທຸກຄົນ ສານກະຕ່າກະບຸງເປັນເບິດພວກນີ້ນະ ຮຽນນຳກັນ ສາມສີ່ອ້າຍນ້ອງນີ້ນະ ຮຽນໜັງສືຂ້າພະເຈົ້າເກັ່ງກວ່າໝູ່. ສະບາຍດີບຸນຍໍ ຮຽນໜັງສືເກັ່ງກວ່າໝູ່ ແລ້ວເວລາອອກຈາກບ້ານໄປຮຽນໜັງສືຫັ້ນນະ ອອກຈາກບ້ານໄປນະ ກັບມາ 3 ເດືອນມາເຮັດ ຕ້ອງມາບ້ານ. ຊີວິດມັນດີຢູ່ບ່ອນໃດພີ່ນ້ອງ? ມັນດີຢູ່ບ່ອນວ່າມີງົວມີຄວາຍ ມີໄຮ່ມີນາ ບໍ່ມີກອງລາດກອງຫຼອນມາຈົດມາຈ້ຳ ມາຈີບຈີ້ສີໄຟ ເພື່ອຈະເອົາພາສີນຳງົວນຳຄວາຍ ນຳໄຮ່ນຳນາ ບໍ່. ຄວາຍຂ້າພະເຈົ້າມີເກົ້າໂຕ ຄວາຍເຖິກສາມ ຄວາຍແມ່ຫົກ. ບໍ່ມີງົວ ບ້ານຂ້າພະເຈົ້າບໍ່ມີງົວ. ບ້ານເມຍຂ້າພະເຈົ້າແຮ່ງຫຼາຍ ງົວນີ້ເປັນ 20 30 ຄວາຍກໍມີ ງົວກຽນກໍມີ ບ້ານເມຍຂ້າພະເຈົ້ານີ້. ຖືວ່າຮັ່ງມີແຫຼະ ຄັນມີກຽນກໍມີງົວກຽນແລ້ວນະ ເຮືອນນັ້ນອຸດົມສົມບູນຮັ່ງມີ ບໍ່ຂາດບໍ່ເຂີນ ເຂົ້ານ້ຳຊ້ຳປາມີຢູ່ມີກິນ ນັ້ນ ແມ່ນບໍ່ສະຕາ? ຄວາມອຸດົມສົມບູນ ຄວາມສຸກຂອງປະຊາຊົນວັດແທກຢູ່ບ່ອນນັ້ນ. ຄວາມສຸກຢູ່ບ່ອນວ່າໄດ້ຍິນສຽງລຳ ໄປທົ່ງນາ ຫຼືໄປບຶງ ໄປທາມ ໄປໂຄກ ໄປຫຍັງກໍຕາມ ໄດ້ຍິນສຽງລຳຂອງປະຊາຊົນຕາມແຄມນ້ຳ ຜູ້ແສບຜູ້ສາວ ຜູ້ບ່າວຜູ້ແພມລຳໃສ່ກັນ ຢູ່ແຄມເຊບັ້ງໄຟໄດ້ຍິນລຳໃດ໋ ອັນ ພອນເອີຍ ສາວຈາຍເຊເອີຍ ລຳມະຫາໄຊເດ້ເນາະ. ໂອ້ຍ ນັ້ນແຫຼ້ວ ຄັນໄປນັ້ນນະ ສະແດງວ່າຄົນມີຄວາມສຸກ ຄຳວ່າລຳອອກຫັ້ນນະ ໂດຍບໍ່ມີຢາເສບຕິດ ໂດຍບໍ່ມີເຫຼົ້າ ຍ່າງອອກຈາກບ້ານໄປຕາມທົ່ງໄຮ່ທົ່ງນາ ມັນມີຄວາມສຸກ ມັນລຳອອກ. ຂ້າພະເຈົ້ານີ້ລຳບໍ່ເປັນ ກໍເອີ່ຍຂຶ້ນມາເພື່ອໃຫ້ມັນມີ ເພາະວ່າມັນສະໜຸກໃຈ.